ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສະບາຍດີຕອນແລງໆນະທຸກຄົນ. ມື້ນີ້ກະມາພົບກັບຊ່ອງບ່າວກຸ້ງຄົນຫາກິນຄືເກົ່າ. ນີ້ກະຄ່ຳແລ້ວເນາະ ຄືເຮົາຊິເຮັດກັບເຂົ້າລໍຖ້າທີມງານ ເພາະວ່າທີມງານເຮົາໄປລົງລ່າງນຳພາກສ່ວນໜຶ່ງ ແລະພາກສ່ວນໜຶ່ງອອກໄປລັດແດງນະເນາະ. ເຮັດແນວຢູ່ແນວກິນກ່ອນທຸກຄົນເອີຍ ວ່າຊິຕົ້ມຊົ່ວກົບຖ້າທີມງານນີ້. ທີມງານເຮົາຍັງໄປລົງລ່າງຢູ່ ບໍ່ທັນມາ. ເຮັດແນວກິນໄວ້ຖ້າເພິ່ນກ່ອນ. ໂອ້ ກົບກໍມີແຕ່ໂຕໃຫຍ່ໆນະນີ້ ກົບເກົ່າເນາະ ຟ້າໃໝ່ຝົນໃໝ່ນີ້ ໂອ້ ອອກດີຂະໜາດເດ້ກົບຍາມນີ້. ໂອ້ ນ້ຳມັນ ຄືຊິມັນຄັກ. ເລີ່ມຄ່ຳເຂົ້າ ຄ່ຳເຂົ້າແລ້ວແຫຼະບາດນີ້. ສ່ວນນ້ຳມັນ ເອົ້າ ໝໍ້ເຮົາກໍຟົດໄດ້ທີ່ແລ້ວບາດນີ້. ໂອ້ ສີ່ໂຕ ໂຕໃຫຍ່ໆນະນີ້. ເອົາ ກົບລົງໄປບາດນີ້ ຢ້ຽມ. ເອົາ ຕົ້ມກົບເຮົາກໍສຸກເປັນທີ່ຮຽບຮ້ອຍແລ້ວບາດນີ້ ມີແຕ່ຊິສີກ ແລ້ວກໍທຳການຊົ່ວເລີຍແລ້ວບາດນີ້. ໂອ້ ຄັກເວີຍ. ເຊື່ອແຕ່ມັນບໍ່ສົມເນາະ. ເອົາ ກິນ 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 ບາດນີ້ ໄດ້ເວລາກິນເຂົ້າແລ້ວ. ກິນເຂົ້າແລ້ວ ເຮົາຊິອອກໄປໄຕ່ຕາເດ້ບາດນີ້. ເປັນຈັ່ງໃດ ອັນນັ້ນ ຕົ້ມຊົ່ວກົບຂ້ອຍ ແຊບຢູ່ບໍ່ລຸງຂານ? ຄັກຢູ່ບໍ່? ຄັກໆ. ເທື່ອໜ້າເຮັດໃຫ້ລຸງກິນອີກເດີ. ໂອ້ຍ ຄຶດຢາກເດ້ນີ້ ມັນບໍ່ໄດ້ກິນເຫິງເດ້ ຮອບແລກຂອງປີເດ້ນີ້. ເລີຍວ່າຈັດເມນູນີ້ກ່ອນຊະ. ກົບໃຫຍ່ຈ້ະ. ໂອ້ຍ ເອົາເສື້ອໄວ້. ເກີບນີ້ ເກີບ ມຶງງອແງກງອແງກຫຍັງແລ້ວຢູ່ນີ້? ອອມໃສ່ໝໍ້. ໝໍ້ນີ້ ແບບນີ້ໂລດ. ມັນກໍຢາກນ້ຳຕົກ. ມາ ກິນເຂົ້າກ່ອນບາດນີ້. ກິນຢູ່ເດີ. ໂອ້ຍ ມາແລ້ວຊິແກະເຮືອລົງ. ນີ້ແຫຼະມັນຊິຕົກຄືນ. ໜາວລຸງນີ້ ຄືມັນຊິເຫັນ ຄັກວ່າ ມື້ແລງເລີຍຊິແກ່ໂລດ. ໂອ້ ໄດ້ອີກບໍ່? ອີຫຍັງ ແກ່ອີຫຍັງ? ເອົາເຮືອລົງອີກບໍ່ນີ້? ຄື ເອົາລົງລຸ່ມນີ້ບໍ່? ເອົາ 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 ເອົາຈາກມື້ອື່ນແລ້ວ ເອົາເຮືອລຳນັ້ນຂຶ້ນ ເອົາໄມ້ພາຍບອງເອົາ ຈຳເພິ່ນຈະເຍືອງ ເຍືອງຢູ່ໃສ? ເອົາເຮືອຈຸດຫັ້ນ ຈຸດສຸດໄປ ເຮືອແຊບ. ອຶດບໍ່ກະທະ ເຍືອງເທິງ ເປັນພຽງກົມແຂະ ມັນຈະເພື່ອນມັນຢູ່ ແຊບໄມ້ໄຜ່ໃສ່ຂ້າງລະສາມລຳ ແຊບມັນນະ ເຮືອນນ້ອຍໆ ຫາມລົງໂລດ ເອົາ ເອົາຫົວ. ງົວຊິກິນໄຂ່ມັນ ກິນແລ້ວບໍ່ເຫັນ ອີຫຍັງ ໄຂ່ຫຍັງ? ຢາກມາແຕ່ກີ້ ກິນກົບ ກິນກົບ ຄັນລອກໜັງ ບໍ່ລອກໜັງບໍ່ກິນນຳເຈົ້າຂອງ ຕອກເບິດ ຫຍັງນະ? ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວລະ ເຮົາຊິອອກໄຕ່ຕາບັດນີ້ ຄືໄປໄຕ່ຕານີ້ ເຮົາກໍຊິໄປກັນສາມຄົນນະ ກໍຊິມີພານໃຫຍ່ ແລ້ວກະພານທອງ ແລ້ວກະສ່ວນບ່າວກຸ້ງເອງເນາະ ໄປໄຕ່ຕາໃນຄ່ຳຄືນນີ້ກະ ຝົນກະກຳລັງຢຸດຕົກນະທຸກຄົນ ໄປລຸ້ນນຳກັນວ່າເຮົາຊິພໍ້ຫຍັງ ຫຼືວ່າຊິໝານຫຍັງເນາະ. ອອກໄຕ່ຕານີ້ເຮົາກໍເດີນທາງມາໄກພໍສົມຄວນນະທຸກຄົນ ກໍຍັງບໍ່ທັນໄດ້ພໍ້ຫຍັງເນາະ ໄດ້ຍິນແຕ່ສຽງກົບສຽງອຶ່ງຮ້ອງກັນສະໜັ່ນຢູ່. ມາຮອດຫີນບອງນະ ເບິ່ງວ່າມັນຊິມີກົບມີຫຍັງຢູ່ບໍ່ເນາະ. ໂອ້ ນ້ຳຄືເຜື່ອນແທ້ໝ່ອງນີ້ ກົບບໍ່ຈັກນີ້. ໂອ້ ແຮະ ກົບບໍ່ ຫຼືຂຽດຕະປານ. ໂອ້ ຂຽດ ຂຽດ ຂຽດ. ໂອ້ ຂຽດນີ້ທຸກຄົນ ຂຽດມັນຂຶ້ນມາໄຂ່ເນາະ ຕາມໂບກຕາມຫຍັງ. ໂອ້ ມີແຕ່ໄຂ່ຂຽດ. ໂອ້ ເຫັນຫຍັງພານໃຫຍ່? ກົບ ກົບບໍ່? ກົບບໍ່ລົງໂບກຕົວນະ. ໂອ້ ເຈົ້າລົງທຶນປານນັ້ນພຸ້ນ ຍ່າງຫາກົບບໍ່? ເອີ ນີ້ມັນລົງນີ້. ໂອ້ ມັນມີຮູໄປບໍ່ຈັກ ເລິກຫຼາຍ. ໂອ້ ພານໃຫຍ່ເພິ່ນເອົາຂາຈຸ່ມລົງຍ່າງຫາເບິ່ງກົບນະທຸກຄົນ ເພາະເພິ່ນເຫັນກົບໝຸ່ນລົງນີ້ເນາະ. ພໍ້ຢູ່ບໍ່ລະ? ຕົວນີ້ມັນເລິກ ມັນເລິກ ຢູ່ຕີນເອົາບໍ່ໄດ້. ໂອ້ ມັນມີດືບທັງລຸ່ມພຸ້ນ ມັນເຂົ້າດືບ. ໂອ້ ແມ່ນອີຫຍັງອັນນີ້ ຊິມາເປັນປຸ້ມເດີນີ້. ປາໂທ້ ຂຽດຕະປາດ ຈັກໂຕ ຂຽດຕະປາດ ເປັນຄູ່ເປັນຄູ່ເລີຍນະນີ້. ໂອ້ ຮະ ກັດຄວາມສຸກມັນ. ມັນກຳລັງມີຄວາມສຸກເລີຍນີ້ ນີ້ໆໆ ມັນກຳລັງຂີ່ກັນເນາະ. ໂອ້ ໂຕ ເດີນຢູ່ຂ້າງນອກ. ນີ້ ນີ້ ໂອ້ ທຳງານກັນເປັນທີມບໍ່ດຽວນີ້ ປາໂທ້. ຢູ່ເປັນຄູ່ເປັນຄູ່ເລີຍນີ້. ຂຽດຕະປາດກຳລັງໂຄ້ມກັນເນາະ ປາໂທ້ ສອງຄູ່ເລີຍນີ້. ປາ ອາກາດກໍເຢັນແຮງເລີຍ. ຕອນນີ້ກໍເປັນເວລາປະມານ 10 ໂມງແລ້ວເນາະ ອາກາດເຢັນແລ້ວບາດນີ້ ເລີ່ມໜາວແລ້ວເດີ. ໝານແລ້ວທຸກຄົນເອີຍນີ້ ໝານອີ່ເຫັນ ປາໂທ້ ໝານຂາກັບແລ້ວທຸກຄົນ ເພາະວ່າເຮົາຂຶ້ນໄປເທິງນີ້ກະໄກພໍສົມຄວນປະມານໜຶ່ງເນາະ ແລ້ວກັບລົງມາບາດນີ້. ພານໃຫຍ່ເພິ່ນເຫັນກ່ອນໝູ່ນະ ເພາະວ່າເພິ່ນຍ່າງກ່ອນ ແລ້ວກະທີແລກຫັ້ນພານໃຫຍ່ເພິ່ນໃຫ້ບ່າວກຸ້ງເປັນຄົນທັບເນາະ ທັບທຳອິດ ທັບແລ້ວກໍບໍ່ຖືກນະທຸກຄົນ ເພາະວ່າເຫັນແຕ່ຕາມັນໜ້ອຍດຽວເນາະ ຂະມຸ້ມຂະມຸ້ມ ແລ້ວກໍພານທອງກໍທັບອີກສອງບາດກໍບໍ່ລົ້ມ. ບາດສຸດທ້າຍພານໃຫຍ່ເປັນຄົນທັບ ໂດນເຕັມໆນະທຸກຄົນເລີຍ ຖືກຂ້າງໜ້າມັນນີ້ພໍດີ ຕົກລົງກັບໝ້ອງເລີຍ. ມານະ ມານະ ມີແຕ່ວ່າມື້ອື່ນເຊົ້ານີ້ໄປສືບຕໍ່ໜັງກອບເຮົາບາດນີ້ທຸກຄົນເອີຍ. ເຮົາຊິເອົາກັບທັບເຮົາພຸ້ນແຫຼະ ມື້ອື່ນເຊົ້າຈັ່ງວ່າກັນໃໝ່ເນາະ. ຊິໄດ້ຊອຍຈຸໜັງກອບອີເຫັນລະບາດນີ້ ໄປ. ເອົາ ເຮົາກໍມາຮອດທັບລະບາດນີ້ທຸກຄົນເອີຍ. ມາເບິ່ງຜົນງານຂອງທີມງານລົງນ້ຳເຮົາເນາະ. ໂທ້ ເພິ່ນກໍໝານຢູ່ເດ້ນີ້ ຈົນເຕັມຫີງແໝປາ. ໂອ້ຍ ເສຍດາຍບໍ່ມີເຂົ້າ. ອໍ ນີ້ ໂຕບໍ່ໄດ້ຍ່າງນີ້ກໍມີ ພໍດີ ໂອ້ ເຕັມຈານບັກໃຫຍ່ມັນເລີຍ. ອໍ ປານີ້ມີແຕ່ໄຊດຽວກັນເລີຍນະນີ້ ສູສີກັນນີ້. ຖືວ່າເພິ່ນກໍໝານສົມຄວນເຕີບເນາະ ການລົງນ້ຳຂອງທີມງານເຮົານີ້ກໍ ພະຍາຍາມແຄ່ຮອບດຽວນະນີ້ທຸກຄົນ ຈົນເຕັມຮ້ານເລີຍ. ໂອ້ ແລະ ມີແຕ່ວ່າມື້ອື່ນເຊົ້າ ລໍລຸ້ນອີກທີໜຶ່ງເນາະ ວ່າຊິໝານສ່ຳໃດ. ການລົງດາງນີ້ ກຳລັງລົງຄັ້ງແລກນຳ ມາທ່ຽວນີ້ກໍນີ້ ເພາະວ່າເຮົາພວກກໍມາຮອດເບິ່ງຕອນບ່າຍນີ້ເນາະ. ເອົາ ມາສືບຕໍ່ ເຜົາເອົາໜັງກອບເຮົາບາດນີ້. ທັນໄໝ້ປານໃດເວີຍ. ຍັງແຕ່ຫາງແລ້ວບາດນີ້ເນາະ. ຫາງ ເອົາ ຫາງມັນເຜົາໃໝ່ໆໂລດ ດີ. ຫາງມັນຍາກຄັກ. ກິນຢູ່ບໍ່ໜັງກອບນີ້? ໜັງກອບເຮົາກໍໄດ້ທີ່ລະບາດນີ້ ມີແຕ່ຊິເອົາໄປຊຳແຫຼະລະບາດນີ້. ກິນໜັງກອບເຮົາ ບໍ່ໄດ້ກິນດົນແລ້ວເດ້ນີ້ ເປັນເດືອນສອງເດືອນ. ເຮົາແຕ່ບໍ່ໄດ້ມາຮ່ວມງານກັບທີມງານ ແຕ່ແລ້ວເຂົ້າແລ້ວນ້ຳພຸ້ນ ໄປ. ຂາຫອມ. ໄປໂລດ ດຽວເຮົາຊິຄຸມໄຟໃຫ້ມັນ. ໄຟອັນນີ້ຂານີ້. ກຽງຕົວນີ້ໄດ້ບໍ່? ໂອເຄ. ໄດ້ບໍ່? ໂອເຄ. ຫອມຢູ່ເດ້ນີ້. ຫິວເຂົ້າບໍ່ ຫຼືຈັ່ງໃດ? ມັນຫອມມັນດີ. ໄດ້ເວລານາທີແລ້ວບາດນີ້ ໜັງກອບບາດນີ້ ມາ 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 ມາ. ໂທ້ ຕັບມັນຄືງາມແທ້. ຄັກໆໆ ວ່າ ບໍ່ໄດ້ກິນເຫິງຄືຄັກເນາະ. ຄັກໆໆໆ ເບິ່ງ ຕັບບາດເບິ່ງຈັກບາດ. ຈະໄດ້ແຈ່ວຈາງເນາະ. ເອົາເກືອລົງ ຈາງໜ້ອຍໜຶ່ງເຂົ້າມາ ຈາງເອົາເກືອລົງ. ມາ ຕັບບາດກ່ອນທຸກຄົນບາດນີ້. ຄັກຢູ່ເດີໂຕນີ້ເດີ ມັນດີ ບໍ່ຄາວພໍດີ. ຄັກອັນນີ້ທຸກຄົນເອີຍ ຕັບບານ ບານອຸດ້ວຍເດີ. ສຸດຍອດແນ່ເນາະ. ເບິ່ງ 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 ທອງເຫຼືອງ ເບິ່ງ. ຄຳໃຫຍ່ໆເລີຍເບິ່ງ. ຄັກອັນນີ້. ເບິ່ງ ຕັບບານອີກຈັກຄຳ. ແຂນເປັນແຂນເນາະ ຄັກອັນນີ້. ໄດ້ບີບມັນບໍ່ຄົມ. ໃນເລື່ອງ ເອົ້າ ພັນທ້ອງມາກິນ ກິນນຳພັນໃຫຍ່ສອງຄົນບາດນີ້. ລຸຍເລີຍ ສຸດຍອດ. ມາເດີທຸກຄົນເດີ. ຄັກວ່າ ຈະບໍ່ມີຜັກເນາະ. ມັນເດິກມັນເດີນ ບໍ່ໄດ້ຫາຜັກມາກັບ. ແມ່ພໍ່ ຕັບຫວານ ເດີ ຕັບຫວານເດີ ມາ ກຳລັງລົງມືເດ້ນີ້. ຄັກອີ່ຫຼີ ຫອມເປັນຫອມເດ້ໂຕນີ້ ຫ່ວຍໆເດີ. ເອົາກັນ ນຳກັບພັນກຸ້ງສອງຄົນນີ້. ຜູ້ກົ້ນກໍກົ້ນເນາະ. ກິນ ກິນ ນະ ອີເຫັນ ອີເຫັນ ແມ່ ຍັງຫຼາຍຢູ່. ຕົວນີ້ໄປເດີຂ້ອຍ. ມັນຄືແນ່ ເອົາມັນຄັກໆເຈົ້າ. ເຖິງບໍ່ພໍ. ບໍ່ໄດ້ພໍເຖິງເດ້ ແຕ່ແລ້ວເຂົ້າແລ້ວນ້ຳນະ ຫ້ວຍ ມັນ 3 ເດືອນແລ້ວບໍ່? ເອົາ ກຳນີ້ເພື່ອພີ່ເພື່ອນ້ອງນີ້ ມາເດີ. ຄັກບໍ່? ຄັກໆໆ. ຄັກແລ້ວໄປຍິງເອົາມື້ອື່ນ. ຍິງອີກ. ຄັກກວ່າຊ່ວງເດືອນ 9 ເດືອນ 10 ອີກນີ້. ແມ່ນ. ຕອນນັ້ນມັນໂພດຈົນບໍ່ຈັກຊິກິນ. ຊ່ວງນີ້ນ້ຳມັນບໍ່ຄ່ອຍຫຼາຍ. ແຈ່ວເຮົານີ້ກໍຄັກເນາະ ແຈ່ວຫົວຜັກບົວ. ຫຼັງຈາກກິນໜັງກອບແລ້ວບາດນີ້ ພານໃຫຍ່ເພິ່ນກໍຊິເອົາເນື້ອອີເຫັນຂຶ້ນຍ່າງດົມຄວັນເນາະ. ສືບຕໍ່ເຮົາບາດນີ້. ໂປະເລີຍແມ່ນບໍ່? ເອີ ເອົາຈັ່ງຊີ້ເລີຍແຫຼະ. ເອົາມັນງ່າຍໆໂລດເນາະ. ມັນເດິກມັນດື່ນເດ້. ແລ້ວກໍຊິຫາຢູ່ຫານອນພັກຜ່ອນບາດນີ້ ມື້ອື່ນເຊົ້າຈັ່ງວ່າກັນໃໝ່. ໂອ້ ເປັນຈັ່ງວ່າຄັກອີ່ຫຼີວະ ກິນໜັງກອບຢາ ມັນບໍ່ໄດ້ພໍເລີຍ. ຫວານເວີຍໆເລີຍ. ຂ້ອຍຢາກໃຫ້ເຈົ້າເຈີອີແດງແດ່ເນາະ. ໂອ້ ຂ້ອຍກໍພັນຫາຢູ່ຕອນນັ້ນ ຊອຍຈຸໜັງກອບຈັກບາດໜຶ່ງນີ້. ກໍຕຳມາປ່າບໍ່ທັນໄດ້ຊອຍຈຸໜັງກອບຈັກເທື່ອອີແດງນີ້. ຢ່າຟ້າວທໍ້ ສູ້ຕໍ່ໄປ ສັກວັນຕ້ອງເປັນຂອງເຮົາ. ແລ້ວຈັ່ງວ່າ ຈັ່ງວ່າຈະເພາະຢູ່ ກິນຂ້າໂຄ້ງກໍຄັກ ບັດຄັກໆໂລດ. ເອົາ ເອົາ ເນື້ອອີເຫັນເຮົາກໍເອົາຂຶ້ນຮ້ານເປັນທີ່ຮຽບຮ້ອຍແລ້ວບາດນີ້ທຸກຄົນເອີຍ. ພໍດີລວມກັບປາເຮົານີ້ກໍເຕັມຮ້ານເລີຍນະ. ເວລານີ້ມັນກໍເດິກດື່ນແຮງແລ້ວເນາະ. ສ່ວນຕົວແມ່ທັບນີ້ກໍຊິຂໍຕົວພັກຜ່ອນກ່ອນ. ພໍ້ກັນໃໝ່ມື້ເຊົ້າພຸ້ນແຫຼະ ຈັ່ງວ່າກັນເນາະ ວ່າເຮົາຊິສືບຕໍ່ກັນແນວໃດ. ເອົາ ພັກຜ່ອນກ່ອນບາດນີ້. ເອົາ ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນເອີຍ. ແຈ້ງຫູແຈ້ງຕາມາແລ້ວກະມາສືບຕໍ່ວຽກງານເຮົາ. ເຮົາຊິເຮັດຮ້ານເສີມອີກທຸກຄົນ ເພາະວ່າຮ້ານອັນດຽວມັນອາດຊິບໍ່ພໍສຳລັບການອັນນັ້ນ ຍ່າງປາເຮົາເນາະ. ໄປ ໄປເຮັດຮ້ານເຮົາບາດນີ້. ບັນຍາກາດຍາມເຊົ້າໆຢູ່ສາຍເຊນວນເນາະທຸກຄົນເນາະ. ໂອ້ ອາກາດເຢັນດີຂະໜາດ. ສາຍນ້ຳກຳລັງຫຼັ່ງໄຫຼລົງມາ. ໂອ້ ແສງພະອາທິດກຳລັງຂຶ້ນ. ໂອ້ ອາກາດດີທຸກຄົນເອີຍ ອາກາດດີແຮງມື້ນີ້ ເພາະວ່າວານນີ້ຝົນຕົກເກືອບເບິດມື້ນະ ຕົກວານນີ້. ເອົາ ປາຂຶ້ນຮ້ານເຮົາກໍກຳລັງແຫ້ງມັງນຳແລ້ວນະນີ້. ໂອ້ ເພາະວ່າທີມງານຜູ້ອາວຸໂສເພິ່ນສຸມໄຟຂຶ້ນເບິດຄືນເນາະ ເພາະວ່າສ່ວນພວກນາຍພານກັບພານທອງກັບພານໃຫຍ່ໄປເກືອບເບິດຄືນ ພັກຜ່ອນນອນ. ນີ້ ໂຕບໍ່ສຸມໄຟ. ໂອ້ ເຮົາເຂົ້າໃຈຜິດນີ້ຫວາ. ເອົາປຸກຫົວຢັນຕີນຄືນ ບໍ່ ນີ້ ເນື້ອອີເຫັນເຮົາກະມັງນຳແລ້ວນະນີ້. ໂອ້ ເຖິງຊິບໍ່ໜ້ອຍບໍ່ຫຼາຍກະພໍໄດ້ຢູ່ໄດ້ກິນເນາະ. ເກັບໄປເລື້ອຍໆຫັ້ນແຫຼະ. ລໍຖ້າລຸ້ນນຳພານປ່າອີກທີໜຶ່ງວ່າເພິ່ນຊິໝານຫຍັງຢູ່ບໍ່. ເພາະວ່າເພິ່ນໄປແຕ່ແລງວານນີ້ຍັງບໍ່ທັນມານະນີ້. ນີ້ປາເຮົາແຫ້ງນຳແລ້ວບາດນີ້. ໄປຮັບເອົາປານຳຫົວໜ້າໃຫຍ່ກັບຫົວໜ້າຂານເພິ່ນກ່ອນ ເພາະວ່າເພິ່ນໄປຢາມດ່າງ ເພິ່ນໃຫ້ໄປຮັບເອົາມາສຳແຫຼະໄວ້ນຳເນາະ. ເພາະວ່າຖ້າເຮົາຊິສຳແຫຼະບາດດຽວ ມັນຊິໃຊ້ເວລານານເນາະ ເພື່ອເພິ່ນຊິມາ ເພິ່ນໄປຢາມມັນກໍຕ້ອງໃຊ້ເວລາ. ເອົາໄປ ເອົາມາສຳແຫຼະໄວ້ ໄວ້ຂຶ້ນຮ້ານນຳເນາະ. ໄປ. ໂອ້ ສຽງນົກຮ້ອງສະໜັ່ນຢູ່ທຸກຄົນເອີຍ. ໂອ້ ຫົວໜ້າໃຫຍ່ກັບຫົວໜ້າຂານເຮົາກຳລັງດຶງດາງຢູ່. ໂອ້ ບັນຍາກາດຢູ່ວັງພົດຍາມເຊົ້າ ໝອກບາງໆ ເຮັດຂີ້ນົວຢູ່. ໃສ່ ວາງໄດ້. ໂອ້ຍ ອອກນີ້ ນີ້ ເອັດ ປ້ານຫີນບໍ່ ຫັ້ນເດ້ ອອກແລ້ວ ອອກແລ້ວ. ໂອ້ ລາງເຮົາກໍບໍ່ຖືກປານໃດທຸກຄົນເອີຍ ງຽບຄັກເພິ່ນວ່າ ປ້າ ບໍ່ຄ່ອຍໝານ ບໍ່ຄ່ອຍໝານ. ເອົ້າ ພໍ່ໃຫຍ່ທີ່ເພິ່ນໄປກັບພານປ່າວານນີ້ ເພິ່ນກໍມາແລ້ວເນາະທຸກຄົນເນາະ ເພິ່ນກໍໝານຢູ່ເດ້ທຸກຄົນເອີຍ ເພິ່ນໝານແນວໃຫຍ່ນີ້ ໂອ້ໂທ້ ໃຫຍ່ສົມຄວນເຕີບເດ້ນີ້. ເຈົ້າເບຫານີ້ ເສັດແລ້ວບາດນີ້ ລົ້ມນະ ເພິ່ນໝານແຕ່ວານນີ້ ຖືວ່າ ນີ້ມັນກໍຈະອອກກິ່ນຈັກໜ້ອຍໜຶ່ງນະ ຈະໄດ້ທຳການເຜົາແລ້ວບາດນີ້. ລວກຖອນຂົນກ່ອນບາດນີ້ ແລ້ວເຮົາ. ອອກກິ່ນແຮງ. ສີ່ ພານກຸ້ງ ສຽງກະບັງພານກຸ້ງ ບໍ່ໄດ້ຍິນນະ. ຫຼັງຂ້ອຍນີ້ເນາະ. ໂອ້ ຫຼັງຂ້ອຍ ບໍ່ ຂອງຂ້ອຍທັບຫັ້ນຫຼັງຂ້ອຍ ຂອງພານທອງເດ້ບຸ້ມ. ໂອ້ ແດດອອກແລ້ວບາດນີ້ ຄົວແດວແກງກ່ອນທຸກຄົນເອີຍ ເພິ່ນວ່າພັກແກງເອົາເນາະ ຮະ ຄັ້ງແລກແລ້ວແກງແດວນີ້. ແລ້ວກໍຖືກກະບັງຈົນບຶກເບິດ. ເຕັມແລ້ວໜຶ່ງບົກ. ເອົ້າ ນ້ຳກໍໄດ້ທີ່ລະບາດນີ້ ໝໍ້ນ້ອຍ ໝໍ້ນ້ອຍເນາະ ພໍດີ ພໍດີ ເອົາ ເອົາ ລອງເບິ່ງ. ອັນໃດສົ້ມ ອັນໃດໃບສົ້ມ ໃບສົ້ມເນາະ. ຕີນມັນກິນບໍ່ໄດ້. ເອີຍ ຍາກບໍ່? ເປັນຕາໜ່າຍ ແກງຖິ້ມໂລດ. ຖິ້ມໄປເຫັນກໍເຫັນຢູ່. ບໍ່ໃຊ້ເວລາດົນເນາະ ເພິ່ນຕີນ ວ່າເທື່ອໃດກິນບໍ່ໄດ້ກໍກິນ. ໄດ້ປີນັ້ນ ໂອ້ຍ ບໍ່ນັບ ອັນນີ້ ບັກອັນນັ້ນໄດ້. ໂອ້ ປຶກກວ່ານີ້ ໂອ້ຍ ຫຼາຍເທົ່າແລ້ວເນາະ. ເອີ ອັນນີ້ຍັງວ່າຊ້ຳໄກ່ແມ່ ອັນນັ້ນເອົາເປັດໂລດ. ໂອ້ ບ້ານເຂົາເຄີຍໄດ້ຢູ່ ມັນຢາກຊ້ຳເປັດກາຜູ. ເອີ ໂຕມັນໃຫຍ່. ເຂົາເອີ້ນວ່າອີ່ຫຍັງ? ມັນແລ້ວອີ່ຫຍັງ ວ່າຟັງແຕ່ວ່າມັນລົງກົກພ້າວຢູ່ເທື່ອນວ່າຊິມັນບິນມາລົງ. ນົກອິນຊີ ເອີ ໂອ້ ເຂົາເອີ້ນວ່ານົກອິນຊີ ມັນໃຫຍ່. ແກງແດ່ວເຮົາກໍສຸກຮຽບຮ້ອຍແລ້ວບາດນີ້ ຈະທຳການຈັດບົງກິນເຂົ້າແລ້ວບາດນີ້. ລອງກິນກໍໄດ້ ເອົາມາລົງ ມາລົງພຽງກໍໄດ້. ໂອ້ ເອົາໄປບົນພຽງພຸ້ນ. ແດງໂລດ ແຕ່ລະອັນແດງໂລດ. ເບິ່ງ ເບິ່ງ ກິນ ແຈ່ວກິນ ເອົາ ກິນ ກິນ ກິນ. ຕົວເອງນີ້ມັກເຂົ້າ. ເອົາ ໄດ້ເວລາໜ້າທີ່ກິນເຂົ້າແລ້ວບາດນີ້. ອ້າວ ພໍ່ໃຫຍ່ຈ້ອຍເຮັດແລ້ວ. ໄປລະບາດນີ້ແຫຼະ ໄປ ກົດຈ້ະ. ມາທຸກຄົນບາດນີ້ ກິນເຂົ້ານຳກັນບາດນີ້. ນີ້ ອາຫານການກິນເຮົາກະແກງແດ່ວນີ້ແຫຼະ ແກງແດ່ວ ທີ່ແມ່ທັບແກງແດ່ວເບິ່ງຫັ້ນນີ້ເນາະ ກັບປີ້ງປາເຮົາ. ໄປໃສລະພານປ່າເຮົາ? ໂອ້ ສົງໄສເພິ່ນບໍ່ກິນເຂົ້າເດ້ນີ້. ດັງໄຟກ່ອນ ເພິ່ນໄປເບິດມື້ເບິດຄືນ ສົງໄສເພິ່ນບໍ່ຢາກເຂົ້າແລ້ວ ເພິ່ນວ່າປະທີມງານເຮົາກິນ. ຊິເປັນແນວນັ້ນກໍບໍ່ຈັກ. ແມ່ນ. ກໍຈະເຫັນຍ່າງຂະມຸກຂະມຸກຢູ່ທາງຫຼັງພຸ້ນ. ເອົາ ກິນເຮົາ ພານປ່າເພິ່ນຄືຊິບໍ່ກິນແລ້ວແຫຼະ. ບໍ່ຢາກດອກ. ວ່າ ເອົາ ສຳລັບເຮົາກິນເຂົ້າກິນນ້ຳແລ້ວ ບາດນີ້ທີມງານເຮົາກໍເອົາປາຂຶ້ນຮ້ານນຳເນາະທຸກຄົນເດີ. ບາດນີ້ປາທີ່ເພິ່ນໄດ້ມາໃໝ່ນີ້ກໍບໍ່ຫຼວງບໍ່ຫຼາຍດອກ ເພາະວ່າມັນບໍ່ຄ່ອຍຖືກ ເພິ່ນກໍຊິຍ້າຍວັງໃໝ່ ແລ້ວເພິ່ນຊິຂຶ້ນໄປລົງດ່າງຢູ່ວັງເທິງເນາະ. ປູປານານ້ຳເຮົາກໍຊິມີປະມານນີ້ແຫຼະທຸກຄົນເດີ. ກິນເຂົ້າກິນນ້ຳແລ້ວ ແລ້ວກໍທີມງານເຮົາ ເພິ່ນກໍຊິໄປພານ້ອງໝາອອກໄປຄົວໝາກເບີເນາະ ເພາະວ່າພານປ່າເພິ່ນວ່າເພິ່ນເພາະໝາກເບີຢູ່ນີ້ແຫຼະ ຢູ່ແຖວຈ້າຍເທິງນີ້ເນາະ. ທີມງານເຮົາກໍຊິພານ້ອງໝາອອກໄປເລາະຄົວເບິ່ງ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ. ບ່າວກຸ້ງກໍຊິປິດຄລິບໄວ້ພຽງເທົ່ານີ້ແຫຼະເນາະ. ກ່ອນອື່ນກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ. ພໍ້ກັນໃນຄລິບໜ້ານະ.